ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ໂດຍອີງຕາມ FC ສະເໜີມາ, ມື້ນີ້ພໍ່ໃຫຍ່ແກັດຊິມາອ່ານປະມວນກົດໝາຍແພ່ງປີ 2018 ມາດຕາ 458 ສິດ ແລະ ພັນທະຂອງຜູ້ໃຊ້ແຮງງານ. ຜູ້ໃຊ້ແຮງງານມີສິດດັ່ງນີ້: ໜຶ່ງ, ທົດສອບຄວາມສາມາດຂອງຜູ້ອອກແຮງງານ. ສອງ, ທວງໃຫ້ຜູ້ອອກແຮງງານເຮັດວຽກຕາມທີ່ໄດ້ຕົກລົງກັນໃນສັນຍາ. ສາມ, ຍົກເລີກສັນຍາແຮງງານຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍແຮງງານ. ສີ່, ນຳໃຊ້ສິດອື່ນຕາມທີ່ໄດ້ກຳນົດໄວ້ໃນກົດໝາຍ. ຜູ້ໃຊ້ແຮງງານມີພັນທະດັ່ງນີ້: ໜຶ່ງ, ຈ່າຍເງິນເດືອນ ຫຼື ຄ່າແຮງງານ, ສະຫວັດດີການ ແລະ ນະໂຍບາຍອື່ນຕາມສັນຍາແຮງງານ ແລະ ຫຼື ກົດໝາຍ. ສອງ, ຄຸ້ມຄອງດູແລ, ຮັບປະກັນຄວາມປອດໄພຕະຫຼອດໄລຍະເວລາເຮັດວຽກຂອງຜູ້ອອກແຮງງານ. ສາມ, ປະຕິບັດພັນທະອື່ນຕາມທີ່ໄດ້ກຳນົດໄວ້ໃນກົດໝາຍ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກັດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກັດອ່ານກົດໝາຍຫຍັງ, ມາດຕາໃດ, ໃຫ້ບອກມາເລີຍເດີ. ຂໍຂອບໃຈ.